ເກັບຄຳວ່າທໍ້ໄວ້ໃນລີ້ນຊັກ, ເກັບຄຳວ່າພັກໄວ້ໃນກະເປົາ, ຖິ້ມຄຳວ່າເມື່ອຍໃຫ້ໄກຈາກຕົວເຮົາ, ເຫຼືອພຽງຄຳເວົ້າວ່າສູ້ໆ. ແຄ່ນີ້ພໍ. ສະບາຍດີພີ່ນ້ອງ, ມື້ນີ້ຂ້ອຍກໍໄດ້ໄກ່ມາ, ຂ້ອຍກໍໄດ້ໄກ່ມາ, ຂ້ອຍກໍຊິວ່າຊິເຮັດຕົ້ມຍຳເນາະ. ຂ້ອຍກໍທຳອິດ ຂ້ອຍກໍເອົາຫົວຂ່າມາລ້າງທຸກຄົນ, ເອົາໃນຂ້າງຮົ້ວນີ້ແຫຼະ ທັງຫົວສີໄຄ ທັງຕະໄຄ ທັງຂ່າ ແລະ ໃບຂີ້ຫູດ ກໍເອົາໃນຕົ້ນໜ້າບ້ານ ຕົ້ນບັກໃຫຍ່ນີ້ພີ່ນ້ອງເອີຍ, ໜ່ວຍກໍຫຼາຍໆ. ໃບຂີ້ຫູດຂ້ອຍກໍມາສີກໆໆ ເອົາທາງກາງມັນອອກກ່ອນ ມັນຈັ່ງບໍ່ແຂງເກີນໄປເນາະ, ເຮົາກໍເລີຍມາສີກໆໆໆ ຊະກ່ອນ, ສີກໄປເລື້ອຍໆ. ຫອມເປັນນ້ຳຊຸບ ກິ່ນມັນຫອມພຸ້ງໃສ່ດັງ. ເພິ່ນເອົາຫຼາຍເຕີບໄດ໋ ເພິ່ນເຮັດພຸ້ນ ເອົາບັກຫຼາຍໆໜຶ່ງ ໃບມະກູດເພິ່ນ. ແຄ່ນີ້ພໍລະບາດນີ້. ເຫັດຂ້ອຍກໍເອົາເຫັດຂາໃຫຍ່ມາ ຂ້ອຍກໍມາລ້າງແລ້ວ. ຫຼັງຈາກຊອຍຫັ້ນແລ້ວກໍແບບຄົບ ແລ້ວກໍຄ້າງໝໍ້ໃຫ້ມັນເດືອດແດ່ໜ້ອຍໜຶ່ງ, ຂ້ອຍກໍເອົາຫົວຂ່າ ເອົາຕະໄຄ ໃບຂີ້ຫູດລົງໄປ ຕົ້ມໃຫ້ມັນອອກອາຍຫອມ ມັນຟົດຄັກໆ ແລ້ວຂ້ອຍກໍເອົາໄກ່ລົງໄປ, ໄກ່ທີ່ຂ້ອຍຫັ່ນແມ່ນຫັ້ນແຫຼະ. ຫຼັງຈາກນັ້ນມັນໄກ່ສຸກແລ້ວ ຂ້ອຍກໍເອົາເຫັດລົງ ປຸງລົດບາດນີ້ ເອົາພິກລົງ ເອົາຫອມເປລົງ ປຸງລົດດ້ວຍນ້ຳປາ ນ້ຳໝາກນາວ ພິກຕຳຫຍາບໆ ແລ້ວກໍຜົງປຸງລົດ ແບບນີ້ແຫຼະເປັນຕາແຊບພີ່ນ້ອງ. ຂ້ອຍນະມັກກິນເຫັດຫຼາຍໆ ກໍເລີຍໃສ່ເຫັດຫຼາຍ ຊີມເບິ່ງລົດຊາດມັນໂອເຄ. ພ້ອມເສີບ ບາດນີ້ພີ່ນ້ອງເຫັນບໍ່ ເປັນຕາແຊບບໍ່ ເປັນຕາແຊບນຳຂ້ອຍບໍ່? ມາເດີ ໃຜຊິກິນກໍຕາມມາເດີ ລົດຊາດກໍຕາມໃຈຊອບ.